ບາຍດີພວກຫຼານເນາະ, ສະບາຍດີຕອນເຊົ້າ ວັນຈັນເນາະ, ວັນຈັນວັນທີ 31 ເດືອນ 5 ເນາະ ປີ 2021 ເນາະ. ມາພົບກັບສາວຄູຄືເກົ່າອີກແລ້ວເນາະ. ມື້ນີ້ສາວຄູຊິພາພວກຫຼານມາຮຽນວິຊາຄະນິດສາດກ່ຽວກັບຫຍັງເນາະ? ບາງສູດແມ່ນບໍ່ພວກຫຼານ? ນີ້ສາວຄູຊິພາພວກຫຼານມາເລົ່າບາງສູດເນາະ. ພວກຫຼານເຄີຍແລ້ວເນາະ ເພາະວ່າສາວຄູພາພວກຫຼານເລົ່າຢູ່ໂຮງຮຽນທຸກມື້ແມ່ນບໍ່? ພວກຫຼານລືມໝົດແລ້ວບໍ່? ຍັງຈື່ຢູ່ບໍ່? ຜູ້ໃດແດ່ຍັງຈື່? ພວກຫຼານ ບັດນີ້ມາເບິ່ງນຳກັບສາວຄູເນາະ, ມາເລົ່າບາງສູດພ້ອມກັນກັບສາວຄູເດີ ມາເບິ່ງເນາະ. ອັນນີ້ບາງສູດແມ່ນຫຍັງພວກຫຼານ? ແມ່ນສອງເນາະ, ແມ່ນສາມ ແລະ ກໍແມ່ນສີ່. ມື້ນີ້ສາວຄູພາພວກຫຼານມາຮຽນສາມບາງສູດນີ້ກ່ອນ. ມາເລົ່າພ້ອມກັນເລີຍເນາະ. ເອົາ ພ້ອມກັນເດີ ດັງໆເດີ ໃຜຊິເວົ້າດັງເນາະ. ສາວຄູຮູ້ເດີວ່າຜູ້ໃດເວົ້າແດ່ ໃຜບໍ່ເວົ້າເນາະ. ເອົາ ມາເບິ່ງພ້ອມກັນເລີຍ. ເອົາ ສອງ ໜຶ່ງ ຫຍັງ? ສອງ ໜຶ່ງ ສອງ ແມ່ນບໍ່? ສອງ ສອງ ສີ່ ສອງ ສາມ ຫົກ ສອງ ສີ່ ແປດ ສອງ ຫ້າ 10 ສອງ ຫົກ 12 ສອງ ເຈັດ 14 ສອງ ແປດ 16 ສອງ ເກົ້າ 18 ສອງ 10 ເປັນ 20. ໂດຍ ສາມ ໜຶ່ງ ສາມ ສາມ ສອງ ຫົກ ສາມ ສາມ ເກົ້າ ສາມ ສີ່ 12 ສາມ ຫ້າ 15 ສາມ ຫົກ 18 ສາມ ເຈັດ 21 ສາມ ແປດ 24 ສາມ ເກົ້າ 27 30 ເປັນ 30 ເນາະ. ສີ່ ໜຶ່ງ ສີ່ ສີ່ ສອງ ແປດ ສີ່ ສາມ 12 ສີ່ ສີ່ 16 ສີ່ ຫ້າ 20 ສີ່ ຫົກ 24 ສີ່ ເຈັດ 28 ສີ່ ແປດ 32 ສີ່ ເກົ້າ 36 ສີ່ 10 ເປັນ 40. ເປັນຈັ່ງໃດພວກຫຼານ ຈື່ບໍ່? ຄັນຈື່ແລ້ວ ສາວຄູຊິພາພວກຫຼານມາຮຽນເນາະ. ສາວຄູຊິລຶບຜົນອອກມັນອອກເນາະ, ຊິລຶບຜົນອອກມັນອອກ ແລ້ວເຮົາກໍມາໄລ່ນຳກັນເນາະ. ຫຼານເບິ່ງເດີ. ມາເຮັດນຳກັນເນາະ. ເອົາ ສອງ ໜຶ່ງ ພວກຫຼານເອົາເທົ່າໃດ? ສອງ ໜຶ່ງ ແມ່ນຫຍັງ? ສອງ ໜຶ່ງ ຕ້ອງແມ່ນສອງແມ່ນບໍ່? ສອງ ໜຶ່ງ ສອງ ສອງ ສອງເດ ສອງ ສອງ ສີ່ ໂດຍ ສອງ ສອງ ສີ່ ສອງ ສາມ ຫົກ ສອງ ສີ່ ສອງ ສີ່ຫຍັງ? ສອງ ສີ່ ແປດ ແມ່ນບໍ່? ສອງ ສີ່ ແປດ ສອງ ຫ້າ ສອງ ຫ້າ 10 ສອງ ຫ້າ 10. ຄັນພວກຫຼານບໍ່ຈື່ເນາະ, ຄັນພວກຫຼານຮອດນີ້ແລ້ວ ຄັນວ່າພວກຫຼານບໍ່ຈື່ວ່າ ພວກຫຼານກໍຕ້ອງມາໄລ່ຄືນນະ. ເອົາມາ ສອງ ໜຶ່ງ ສອງ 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 ສີ່ ສອງ ສາມ ຫົກ ສອງ ສີ່ ແປດ ສອງ ຫ້າ 10 ສອງ ຫົກ ຕ້ອງແມ່ນ 12 12 ມັນມີໂຕຫຍັງແດ່ພວກຫຼານ? ຕ້ອງມີເລກໜຶ່ງກັບເລກສອງແມ່ນບໍ່? 12 ເລກໜຶ່ງກ່ອນເນາະ ຈັ່ງເລກສອງ 12 ເນາະ ສອງ ຫົກ 12 ສອງ ເຈັດ 14 ມີເລກຫຍັງແດ່? ເລກໜຶ່ງ ເລກໜຶ່ງເນາະ ເລກໜຶ່ງ ແລ້ວກໍເລກສີ່ແມ່ນບໍ່? 14 ສອງ ແປດເດ ສອງ ແປດ 16 ເລກໜຶ່ງກັບເລກຫົກ ສອງ ເກົ້າ 18 ເລກໜຶ່ງເນາະ ເລກໜຶ່ງກັບເລກແປດ ແມ່ນ 18 ເນາະ ສອງ 10 ເດ ເປັນ 20 ເປັນ 20 ລະຊິຂຽນເລກຫຍັງກ່ອນ? ຕ້ອງແມ່ນເລກສອງເນາະ ເລກສອງ ແລ້ວກໍເລກສູນທາງຫຼັງເນາະ ເປັນ 20 ເນາະ. ບາດນີ້ເປັນສາມເນາະ ສາມ ໜຶ່ງ ສາມ ໜຶ່ງຫຍັງ? ສາມ ໜຶ່ງ ສາມ ສາມ ສອງ ຫົກ ສາມ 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 ສາມຫຍັງ? ສາມ ສາມ ເກົ້າ ສາມ ສີ່ 12 12 ເລກຫຍັງກ່ອນ? ເລກໜຶ່ງ ເລກສອງ ແມ່ນບໍ່? ສາມ ຫ້າ ສາມ ສີ່ 12 ສາມ ຫ້າ ເທົ່າໃດ? 15 ເນາະ ເລກໜຶ່ງກັບເລກຫ້າ ສາມ ຫ້າ 15 ສາມ ຫົກ ສາມ ຫົກ 18 ເນາະ ສາມ ເຈັດ ຊາວຫຍັງ? 21 21 ຕ້ອງແມ່ນເລກສອງກ່ອນ ແລ້ວຈັ່ງເລກໜຶ່ງເນາະ ນີ້ເດີ 21 ພວກຫຼານ 21 ບໍ່ແມ່ນເອົາເລກໜຶ່ງກ່ອນມາໃສ່ເລກສອງບໍ່ໄດ້ເນາະ ສາມ ແປດ ຊາວ 24 ເລກສອງ ແລ້ວກໍເລກສີ່ເນາະ ສາມ ແປດ 24 ສາມ ເກົ້າເດ ສາມ ເກົ້າ ກໍແມ່ນ 27 ແມ່ນບໍ່? ເລກສອງ ກໍເລກ ຄູຊິເບິ່ງເນາະ.